ທັກທາຍສະບາຍດີທຸກຄົນ ພົບພໍ້ກັນໃນບັນຍາກາດຍາມເຊົ້າໆ ຝົນຕົກລິນຍິບແຍັບຍິບແຍັບເນາະທຸກຄົນ. ມື້ນີ້ເປັນວັນທີ 27 ເດືອນ 2 ຊິເບິດເດືອນແລ້ວ. ຝົນກໍເລີ່ມລິນແຕ່ຄືນນີ້ແຫຼະ ປອກໆແປກໆ. ມາເບິ່ງໝາກມ່ວງພໍ່ຄອມພີ່ນ້ອງ ເປັນດອກເບິດຄູ່ຊໍ່ ຄູ່ຊອງ ຄູ່ຍອດ. ເຫຼືອໝາກຈັກໜ່ວຍວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ຍ ເບິດຕົ້ນ ສອງ ສີ່ ຫົກ ແປດ ເກົ້າ 10 ໜ່ວຍເນາະ. ເຫຼືອໝາກ 10 ໜ່ວຍ ເຫຼືອໝາກ 10 ໜ່ວຍ. ຍັງໂຊກດີຢູ່ ຍັງໄດ້ຕັ້ງ 10 ໜ່ວຍ ຄິດວ່າຊິບໍ່ຕິດຈັກໝາກພຸ້ນແລ້ວ. ຄິດວ່າຊິບໍ່ມີຈັກໝາກ ຍັງໄຄຢູ່ ຍັງຕິດໝາກໄວ້. ມື້ກ່ອນກະ ມື້ຊືນນີ້ເນາະ ຝົນກະລິນແຍບໆຈັກໜ່ອຍ ພໍດິນບໍ່ໄງ່. ຄືນນີ້ກະລິນ. ບັນຍາກາດຟ້າຝົນ ຝົນແລກຂອງປີເລີຍເດ້ທຸກຄົນ. ປີນີ້ຕົກບໍ່ແຮງ ແຕ່ວ່າເປັນລິນຫຍອບໆແຍບໆເນາະ. ເລາະຮົ້ວເລາະສວນ ເອົາຂີ້ເຖົ້າມາຖອກໃສ່ອັນຕົ້ນໝາກພ້າວເນາະ. ນີ້ຂາວໆຈົນພູນຢູ່ໃນເງົາໂຕນະ. ໝາກພ້າວກະໃບມັນຕິດພະຍາດ ເກີດມາອັນ ຖອດຍອດອອກມາແລ້ວໃບມັນຕາຍອອກມາແຕ່ພຸ້ນເລີຍ. ອັນນີ້ພ້າວກະທິ ງົວເລັມຢູ່ບໍ່ຖອຍ. ເອົາບັນຍາກາດຍາມເຊົ້າໆມາຝາກທຸກຄົນ. ຝົນຕົກປ່ອຍໆ ລິນຫຍອບແຫຍບຫຍອບແຫຍບເນາະ. ໃກ້ຊິຮອດຍາມລົງເຮັດໄຮ່ເຮັດນາແລ້ວ. ຝຸ່ນກໍບໍ່ທັນໄດ້ເອົາລົງນາ. ຫຼາຍຄູ່ຫຼາຍຄົນເຂົາເຈົ້າກໍເອົາລົງແລ້ວໃດ໋ ລົງນຳແດ່ແຫຼະ ແຕ່ແມ່ຄອມບໍ່ທັນໄດ້ເອົາລົງຮອດນາຊ້ຳ ຝຸ່ນກໍໄດ້. ມື້ອື່ນນີ້ກໍມື້ເປີດງານບຸນນະມັດສະການຜາສາດເຮືອນຫີນ. ເປີດງານແລ້ວມື້ອື່ນນີ້. ຫາເງິນໃຊ້ອີກແລ້ວເນາະທຸກຄົນ ໄປອັນນະ ໜໍ່ໄມ້ ໄປອັນ ໃຫ້ລູກຊາຍໄປທ່ຽວງານບຸນປະຈຳປີ. ໂອ້ຍ ໄວຂະໜາດເນາະ ຄືວ່າຫາກະກ່ຽວເຂົ້າແລ້ວບໍ່ດົນ ພັດວ່າຮອດບຸນເຮືອນຫີນແຫຼະ. ວິດບຸນເຮືອນຫີນກະເດືອນຕໍ່ມາກະສົງການແດ່ ສົງການແລ້ວ ແລ້ວກະເບິດແລ້ວເດ້ ຍາມແລ້ງ ເຂົ້າສູ່ລະດູເຮັດໄຮ່ເຮັດນາເດ້ ບາດນີ້ພີ່ນ້ອງເອີຍ. ຊິມີຫຍັງ ອາຊີບຊາວນາເຮົາກະເບິດເທົ່ານີ້ລະວະ. ເຮັດນາແລ້ວບາດນີ້ ຫຼັງສູ່ຟ້າໜ້າສູ່ດິນແລ້ວບາດນີ້. ເທົ່ານັ້ນວຽກເຮົາ ໃຫ້ລູກສາວເອົາໝາກຫຸ່ງມາປູກມື້ວານນີ້ສອງຕົ້ນ. ລູກສາວມາຢູ່ນຳເນາະ ນາງເມ ພໍ່ແມ່ໄປທຳງານກຸງເທບກຸງໄທ ລູກຮຸບຄອບຮຸບຄົວມາຢູ່ນຳແມ່ຄອມເນາະ. ນີ້ໃຫ້ເພິ່ນເອົາໝາກຫຸ່ງລົງມາປູກສອງຕົ້ນ. ລົງມາເບິ່ງມື້ນີ້ພັດຊື່ນເບິດ ຊື່ນພໍວໍເບິດຄູ່ຕົ້ນ ຄືຊິອັນນັ້ນຢູ່ ຄືຊິຕິດໃຫ້ນາງ ເປັນໃຫ້ນາງຢູ່ ເພາະວ່າອັນແມ່ຄອມປູກນັ້ນໄດ້ກິນໝາກສອງສາມໜ່ວຍ ເປັນຊຸດດຽວຕາຍ ຕົ້ນນີ້ບໍ່ເປັນເພາະໝາກ. ສ່ວນຄຸມໂຕຢູ່ໃນນີ້ນະເປັນໝາກດຽວ ສຸດໝາກໂຄໂລ ຕາຍ. ແມ່ຄອມປູກຢູ່ປູກກິນບໍ່ຄ່ອຍເປັນເນາະ. ມານັບເບິ່ງກ້ວຍກ່ອນ. ເອື້ອຍວ່າຈອງກ້ວຍເບິດເດີວ່າຊັ້ນ ມີເທົ່າໃດຈອງເບິດ. ດຽວມານັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ໂອ້ ຫ້າຫວີ ເຄືອນີ້ຫ້າຫວີ ເຄືອນີ້ເດ້ ນີ້ເຫຼືອງແລ້ວໄດ໋ນັ້ນ ມາມື້ນີ້ແຮ່ງເຫຼືອງກວ່າເກົ່າ ຫົກ ເຈັດ ແປດ ເກົ້າ 10 11 12 ຫວີ 12 ຫວີ. ໂອ້ຍ ມານັບເຄືອ ມານັບຫວີກ້ວຍອອກຢູທູບອີກເນາະ. ໂອ້ ຝົນຕົກແຮງເຂົ້າ ແຮງເຂົ້າແລ້ວເດ້ນີ້. ໃຜ ແມ່ເຖົ້າເວົ້ານຳໃຜ? ຫຼານຊາຍຕື່ນບໍ່? ໃຜຕື່ນແມ່? ບໍ່ຫົດດອກແນວນີ້ ຕະກີ້ວ່າຊິໄປຫົດໝາກພ້າວ ຝົນມາແຫຼະ. ຫູ ຈ້າງ ອັນ ຈ້າງກະແມ່ນ ຫາເຫື່ອຫາແຮງກະແມ່ນ ພີ່ນ້ອງເອີຍ. ໃຫ້ພໍ່ເຈມເພິ່ນ ອັນ ຂຸດບໍ່ນ້ຳປະຕິກູນໃຫ້ ຍັງບໍ່ທັນອັນນັ້ນເນາະ ຍັງບໍ່ທັນສຳເລັດ ເຮັດໄປທຸກມື້. ອຸ້ຍ ຝົນຕົກແຮງ ຝົນຕົກແຮງ. ຫ້ອງນ້ຳແມ່ເຖົ້າ ຫ້ອງນ້ຳແມ່ເຖົ້າເລີ່ມແລ້ວ ເລີ່ມແລ້ວ ເລີ່ມລົງມືແລ້ວ. ປັກໄຟເຂົ້າໄວ້ກ່ອນ. ພໍ່ຄອມຫາກຳລັງເລີ່ມ ຊິລົງມືເຮັດຫ້ອງນ້ຳເນາະ. ຫາກະໄດ້ແຕ່ທໍ່ຂຽວກັບເຫຼັກ ແລ້ວກະປູນ. ຫົວສ້ວມຍັງເນາະ ຍັງບໍ່ທັນໄດ້ ກັບອັນນ່າ ແຊງວິດຫັ້ນນະ ແຊງວິດກະຍັງບໍ່ທັນໄດ້ສັ່ງ. ມື້ວານນີ້ເພິ່ນກະເທຄານອັນນີ້ເນາະ. ຫາກະເລີ່ມໄດ້ 10 ເປີເຊັນເນາະ ຫ້ອງນ້ຳເຖົ້າແມ່ນີ້ ຍັງກໍ່ ຍັງສາບ ຍັງມຸງຫຼັງຄາ ເທພື້ນ ໃສ່ອັນນ່າ ເດີນນ້ຳເດີນໃນ ໂອ້ ຍັງຫຼາຍຢ່າງ. ເອົາ ເຮັດໄປເທື່ອເລັກເທື່ອນ້ອຍເນາະພີ່ນ້ອງ. ຫ້ອງນອນເພິ່ນກະດີ ບໍ່ທັນໄດ້ລົງມານອນເທື່ອ ເພາະວ່າຕຽງຍັງບໍ່ທັນໄດ້. ແຕ່ວ່າທີ່ນອນນີ້ ບ່ອນນອນນີ້ແມ່ໃຫຍ່ຂຽວເພິ່ນຊື້ໃຫ້ເນາະ ແມ່ໃຫຍ່ຂຽວເພິ່ນຊື້ມາໃຫ້ແລ້ວ. ມືດຕື້ໆເລີຍ. ແມ່ຄອມຄາດການວ່າຈະພະຍາຍາມ ອັນນ່າ ເຮັດຫ້ອງນ້ຳເນາະ ພະຍາຍາມຊອກຫາມາໃສ່ ມາເຮັດຫ້ອງນ້ຳໃຫ້ແລ້ວ ຊ່ວງສົງການເນາະ ສົງການໃຫ້ແມ່ໄດ້ ອັນນ່າ ນຳໃຊ້ຫ້ອງນອນຫ້ອງນ້ຳແບບສະບາຍໆເນາະ. ຝົນຕົກ ຢ້ານແຕ່ຝົນຕົກແຮງແລ້ວມັນຊິສາດເຂົ້າມາພີ້ ບ່ອນນອນເພິ່ນ. ໂອ້ ນຸ່ງເສື້ອເວີບໆຢູ່ເທິງພຸ້ນ ເພິ່ນໜາວແລ້ວນະ ສັ່ນເສື້ອແວບໆຢູ່. ຂອບໃຈໄປທາງເອື້ອຍນ້ຳທິບກັບອ້າຍລູເດີ ຈອງອໍເດີໝາກກ້ວຍຄາເຄືອໄວ້ ເປີດຈອງໄວ້ເລີຍເນາະ ແມ່ຄອມກະໄດ້ ເພາະວ່າຖ້າມັນສຸກ ຖ້າມັນສຸກເພື່ອອັນນັ້ນລະ ຢ້ານຂາຍນຳບໍ່ທັນວ່າຊັ້ນ. ກ້ວຍກະບໍ່ໄດ້ຫຼາຍດອກ ຢ້ານຂາຍນຳບໍ່ທັນ. ຂອບມົກຂອບໃຈຫຼາຍໆເດີເອື້ອຍເດີ ຂໍໃຫ້ເຮັງໆລວຍໆ. ໂອ້ ລູກຊາຍກໍຊິລົງມາແຫຼະ ລູກສາວເມືອນາທົ່ງນັ້ນຍັງບໍ່ທັນມາ ເມືອນານ້ອງແຕ້ ນາງເມ ຝົນຕົກລັດທາງລູກແລ້ວ. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ ຝົນກໍຕົກແຮງມາແຮງມາແຫຼະ ຂໍໃຫ້ປຽກໃຫ້ຊຸ່ມ ໃຫ້ຊຸ່ມໃຫ້ເຢັນ ພືດພັນທັນຍາຫານ. ເປັນຫຍັງລູກ? ຫົວປຽກ. ສະບາຍດີ ສະບາຍດີກ່ອນໄວ້ ນົບງາມໆ ສະບາຍດີ.